ໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ການປັບປ່ຽນທິດທາງການສັນຈອນເກົ້າເສັ້ນທາງ ເພື່ອອຳນວຍຄວາມສະດວກໃນການແລ່ນລົດເມດ່ວນ BRT ເຂດໃຈກາງເມືອງ ໃນນະຄອນຫຼວງວຽງຈັນ ໄດ້ເລີ່ມຈັດຕັ້ງປະຕິບັດແລ້ວໃນວັນທີ 28 ກຸມພາ 2026 ເປັນຕົ້ນໄປ, ຊຶ່ງພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ວາງກຳລັງ 145 ຄົນ ປະຈຳຢູ່ແຕ່ລະຈຸດ ເພື່ອໂຄສະນາເຜີຍແຜ່ ແນະນຳໃຫ້ປະຊາຊົນຜູ້ໃຊ້ລົດໃຊ້ຖະໜົນຮັບຮູ້ຢ່າງທົ່ວເຖິງ. ທ່ານພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໃຫ້ສຳພາດໃນວັນທີ 28 ກຸມພາ 2026 ນີ້ວ່າ, ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ວາງກຳລັງຕຳຫຼວດຈະລາຈອນທັງໝົດ 145 ຄົນ ລົງປະຈຳຢູ່ແຕ່ລະເສັ້ນທາງ, ແຕ່ລະຈຸດ ຕາມທາງສາມແຍກ, ສີ່ແຍກຕ່າງໆ ທີ່ມີການປັບປ່ຽນທິດທາງການສັນຈອນ, ຊຶ່ງແບ່ງອອກເປັນທັງໝົດ 63 ຈຸດ ເພື່ອແນະນຳ ແລະ ອຳນວຍຄວາມສະດວກໃຫ້ສັງຄົມ, ກໍຄືຜູ້ໃຊ້ລົດໃຊ້ຖະໜົນ ເຂົ້າໃຈໃນການນຳໃຊ້ຕົວຈິງ ແລະ ປະຕິບັດຕາມຢ່າງເຂັ້ມງວດ. ສ່ວນມາດຕະການໃນການປັບໃໝທີ່ຈະນຳໃຊ້ຕໍ່ນັກຂັບຂີ່ທີ່ລ່ວງລະເມີດ ຄາດວ່າ 2 ຫາ 3 ເດືອນຕໍ່ໜ້າ ຈະເລີ່ມຈັດຕັ້ງປະຕິບັດ. ທ່ານ ພຸດທະເສນ ສິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ກ່າວວ່າ, ໂດຍຜັນຂະຫຍາຍແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກ່ຽວກັບບົດແນະນຳການນຳໃຊ້ເສັ້ນທາງ ທີ່ໄດ້ມີການປັບປ່ຽນທິດທາງການສັນຈອນຕາມເສັ້ນທາງ ເພື່ອອຳນວຍຄວາມສະດວກໃນການແລ່ນລົດເມດ່ວນ BRT ເສັ້ນທາງທີ່ມີການປັບທິດທາງການສັນຈອນຈຳນວນເກົ້າເສັ້ນ ຄື ໜຶ່ງ ຖະໜົນດອນຈັນ ແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ ຈາກເດີມເປັນການສັນຈອນທິດທາງດຽວ ຂາລົງ ປ່ຽນມາເປັນສອງທິດທາງ. ສອງ ຖະໜົນຟາງງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ຈາກເດີມເປັນການສັນຈອນທິດທາງດຽວຂາຂຶ້ນ ໄດ້ປ່ຽນມາເປັນທິດທາງຂາລົງ. ສາມ ຖະໜົນເຈົ້າອານູ ເລີ່ມແຕ່ສີ່ແຍກໄຟອຳນາດ ໂທລະໂຄ່ງ ຂອງຖະໜົນຂຸນບູລົມ ຫາຖະໜົນຟາງງຸ່ມ ຈາກເດີມເປັນການສັນຈອນທິດທາງດຽວຂາລົງ ໄດ້ປ່ຽນມາເປັນທິດທາງດຽວຂາຂຶ້ນ. ສີ່ ຖະໜົນຝຣັ່ງຊົວຍິນ ເລີ່ມແຕ່ຖະໜົນຟາງງຸ່ມ ຫາຖະໜົນເສດຖາທິລາດ ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫ້າ ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟາງງຸ່ມ ຫາຖະໜົນສາມແສນໄທ ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫົກ ຖະໜົນມານທາຕຸລາດ ເລີ່ມແຕ່ຖະໜົນຟາງງຸ່ມ ຫາຖະໜົນສາມແສນໄທ ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ເຈັດ ຖະໜົນກາລີນີ ຕັ້ງໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ ຈາກເດີມເປັນການສັນຈອນທິດທາງດຽວຂາລົງ ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ. ແປດ ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ. ເກົ້າ ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ ຮອດວັດອິນແປງ ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ ລ້ຽວຂວາໄປຫາຖະໜົນສີຖານ ແລ້ວລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍເຂົ້າສູ່ຖະໜົນສີຖານ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.